ສະບາຍດີ ມື້ນີ້ມາກິນປາເຮືອນເຈ້ວາລີເດີ. ຢູ່ໃສ? ເຊໂນຊິຕີ ມີຄົນມາຕຶກປາໃຫ້ອີກຫັ້ນນະ. ລູກນ້ອງ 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 ລູກນ້ອງມາແຕ່ວຽງ ກໍເລີຍສັ່ງຕົງມາຈາກວຽງ. ໄປຈ້າງທະຫານມາແຕ່ວຽງຈັນພຸ້ນໃດ໋. ຢ້ານແຕ່ບໍ່ໝານເທົ່ານັ້ນແຫຼະ. ຄັນບໍ່ໝານລະປ່ຽນຜູ້ໃໝ່ເດີ ຊື້ຕົວຜູ້ໃໝ່ມາ. ໂຕນີ້ບໍ່ໝານລະຊື້ໂຕໃໝ່. ເອີ ມັນດິກຂີ້ຕົມ. ອອກຊື່ກໍເວົ້າມ່ວນໆແດ່ລະວະ. ໄດ້ຢູ່ບໍ່? ຈັ່ງແມ່ນມັນບໍ່ໝານ. ເຂົ້າປ່າໂດຍໃຈຢູ່. ອາຈານເມສາ ອາຈານວາລີ ອາຈານສຸພັນໄຊຢູ່ ຖ້າເຊຍຢູ່ເທິງ ບໍ່ໄດ້ລົງຂີ້ຕົມນຳເດີ ຈ້າງແລ້ວຮຽບຮ້ອຍ. ຈ້າງມາໂດຍສະເພາະແລ້ວຊິລົງເນາະ ບໍ່ກະຈາຍໝົດໄປຈ້ານະຄະ ໄລ່ປາ. ເອີ ສົງໄສບໍ່ໝານແລ້ວບາດນີ້. ເຫັດຕຳຕົວດຽວ ເຫັດຫຼຸດມືໄປຊ້ຳ. ໂອ້ ປານິນຄັກແນ່ພີ່ນ້ອງ. ເອີ ເອົາໄປກ່ອນແຫຼະ ເອົາອີກຈັກປະມານ 10 ໂຕ ເອົາອີກເກົ້າໂຕ. ສາມໂຕ ນີ້ນະ ຄືວ່າໜ້ອຍດຽວນະ ຢາກໄດ້ກະ ສາມສີ່ໂຕກໍພໍແລ້ວວ່າຕິ. ອີກບັດນີ້ເພິ່ນວ່າອີກ 10 ໂຕ ສາມສີ່ໂຕຕໍ່ຄົນ. ເສັດ ບາດນີ້ໄປແລ້ວ. ໂອ້ຍ ໄປແລ້ວ ວ່າແລ້ວເນາະ ມີແຕ່ກິນຕົວກັນເລີຍໆ. ແມບໂລດນະ ຄັນມັນໄປຮະ ມຸດນ້ຳໂລດ. ມື້ນີ້ກໍຊິມາກິນປາ ເຜົາປາ ທ່ານຜູ້ຊົມເອີຍ ເຮືອນເຈວາລີ ທີ່ແຊນອລ. ອາຈານສຸພັນໄຊກໍນັ່ງໃຫ້ກຳລັງໃຈ ແກ້ເຄື່ອງນະແມ. ຂ້ອຍບໍ່ຢາກລົງ ຕີນແຕກ ຂ້ອຍ ຕີນແຕກລົງໄປນະ ມັນພັດບໍ່ອອກ. ບໍ່ຢ້ານ ຢ້ານມັນບໍ່ແຕກ. ໄປແລ້ວແຫຼະ. ບໍ່ສ່ຳໜອງໃນເຮືອນຂ້ອຍຊ້ຳນະມາ. ຫາກະໄດ້ໜຶ່ງໂຕ ທ່ານຜູ້ຊົມເອີຍ ຈັກຊິໄດ້ກິນຫຼືບໍ່ ນຳມາລຸ້ນນຳກັນ. ຫາກະໄດ້ປານິນຕາແຕກໂຕໜຶ່ງເນາະ ລາວຂວາງມັນນະ. ເສຍດາຍແຕ່ເຂົາເຈົ້າຕົ້ມແລ້ວບໍ່ໃສ່ສົ້ມ. ເອີ ກໍຢູ່ໃນນີ້ແຫຼະເນາະ ປາບັກຫຼາຍມີເອີຍ. ສູເວົ້າ ກູຊິໄດ້ຂີ້ຕົມໃສ່ສູ ມັນວ່າແຫຼະ. ຍັງບໍ່? ມັນຕົ້ມມັນບໍ່ເຫັນ ມັນມືດຂຶ້ນມາເຫັນ. ວ່າແລ້ວ ໝານີ້ມັນຢາກເຮັດໃສ່ແລ້ວວ່າ ສົງໄສມັນມີຄວາມແຄ້ນ ສົງໄສມັນມີຄວາມແຄ້ນ. ໂອ້ ເທ່ຂະໜາດເລີຍ ອາຈານສຸພະໄຊນັ່ງຮະ. ມີເປັດອີກ ຕຶກເອົາເປັດຍັງໄປທອດ. ຕາກໍຕ້ອງແລມອງ ເພາະໃນຂອງມີຫອຍປາປຶງ. ເຮົາກໍໄດ້ສອງໂຕ ຫວ່ານບາດໜຶ່ງສອງໂຕ ຖືວ່າຄຸ້ມຢູ່ເນາະ. ຊິວເຮົາ ກໍໄດ້ສອງໂຕ. ມັນຫວ່ານເຂົ້າບໍ່ໄດ້. ນີ້ນະນີ້ ມັນກໍຮື້ຄືນອັນນີ້ຫະ ນາທີເຮົາພຸ້ນແຫຼະເນາະ ພາກັນຮື້ໄມ້. ຍັງໄປບອກມັນອີກຢູ່ຕິ. ທາງນີ້ ທາງນີ້ນະ ທາງນີ້ ທາງຕິດເລີຍ. ແລ້ວກໍງົມແຖວນັ້ນ ມັນຢູ່ແຖວນັ້ນເນາະຍາຍ. ທັບຫົວອີກຕິ. ຈະດຽວວ່າຫຼວງຫຼາຍນ້ຳກະ ມາແລ້ວແມ່ ມາເວົ້າແລ້ວແມ່ ເວົ້າໄດ້ໄດ໋ ອີຕຸນເປີດຕະດົນ ເປີດກໍເວົ້າອີກ ເຈົ້າຫາກະມາລາຍງານໂຕນະແມ່ ຫາກະມາຫາ ນີ້ເດີ ນີ້ເດີ ມາຮອດແລ້ວເດີ ເຊໂນຊິຕີ້ ໃຄແນ່ຖືກ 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 ເອົາມາໄດ້ແມ່ ໂອ້ຍ ແມ່ນຊິມີເວົ້າໄປທີ່ເປີດຄລິບກະ ເອົາກິ ເອົາໄວ້ພໍສ່ຳນີ້ແຫຼະ ປິດຄລິບກ່ອນເນາະທ່ານຜູ້ຊົມ. ເຮົາມາລຸ້ນກັນໃໝ່ວ່າມັນຊິໄດ້ຫຼາຍສ່ຳໃດປານີ້. ປາຂີ້ຕົ້ມລຸ້ນໃສ່ໜ້າເລີຍ. ຖ້າລຸ້ນຢູ່ກະຖັງພຸ້ນເນາະ. ຖ້າລຸ້ນຢູ່ກະຖັງເດີທ່ານຜູ້ຊົມ.